ໄຟຟ້າລາວເຊັນສັນຍາກັບບໍລິສັດເອກະຊົນ ກຽມຈັດລະບຽບສາຍໄຟ ແລະ ສາຍສື່ສານລົງໃຕ້ດິນ ເພື່ອແກ້ໄຂບັນຫາສາຍໄຟ ແລະ ສາຍສື່ສານທີ່ຍົງພັນກັນຢູ່ເທິງເສົາໄຟຟ້າທົ່ວປະເທດ. ລັດວິສາຫະກິດໄຟຟ້າລາວໄດ້ລົງນາມບົດບັນທຶກຄວາມເຂົ້າໃຈກັບບໍລິສັດເອກະຊົນ ເພື່ອສຶກສາແນວທາງການນຳສາຍຕ່າງໆລົງໃຕ້ດິນ ເມື່ອວັນທີ 5 ພຶດສະພາ 2025 ທີ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ມີພິທີລົງນາມບົດບັນທຶກຂໍ້ຕົກລົງຄວາມເຂົ້າໃຈ ຫຼື MOU ລະຫວ່າງໄຟຟ້າລາວກັບບໍລິສັດສີສັນຮ່ວມມືພັດທະນາສາກົນ ຈຳກັດຜູ້ດຽວ ເພື່ອຮ່ວມກັນສຶກສາຄວາມເປັນໄປໄດ້ໃນການຈັດລະບຽບສາຍສື່ສານ, ໂທລະຄົມມະນາຄົມ ແລະ ສາຍໄຟຟ້າແຮງດັນຕ່ຳ ຂະໜາດ 0.4 ກິໂລໂວນ ທີ່ປັດຈຸບັນພາດເກາະຫ້ອຍຢູ່ຕາມເສົາໄຟຟ້າ ໃຫ້ນຳລົງໃຕ້ດິນຢ່າງມີລະບົບ. ການລົງນາມຄັ້ງນີ້ຖືເປັນກ້າວສຳຄັນທີ່ມຸ່ງສູ່ການພັດທະນາເມືອງໃຫ້ສະອາດ, ເປັນລະບຽບ ແລະ ເພີ່ມຄວາມປອດໄພ, ໂດຍຈະມີການສຶກສາທາງເຕັກນິກລະຫວ່າງສອງຝ່າຍ ກ່ອນຈະນຳໄປສູ່ການດຳເນີນໂຄງການແທ້ໃນອະນາຄົດ. ໂຄງການຈະຖືກແບ່ງອອກເປັນສາມໄລຍະ ໄດ້ແກ່ ໄລຍະທີ 1 ມີຂອບເຂດຈັດຕັ້ງປະຕິບັດເລີ່ມຈາກສາມແຍກສີໄຄ ຫາຫໍຄຳ ຫາປະຕູໄຊ ຫາຫໍປະຊຸມແຫ່ງຊາດຫຼັກ 6 ລວມໄລຍະທາງ 12 ກິໂລແມັດ. ໄລຍະທີ 2 ແມ່ນເນັ້ນໃສ່ສີ່ເມືອງຫຼັກໃນນະຄອນຫຼວງວຽງຈັນ ເຊັ່ນ ເມືອງສີໂຄດຕະບອງ, ເມືອງຈັນທະບູລີ, ເມືອງໄຊເສດຖາ ແລະ ເມືອງສີສັດຕະນາກ, ເຊິ່ງທາງໂຄງການຈະເຮັດເປັນສອງແບບຄື ເອົາບັນດາສາຍສົ່ງໂທລະຄົມລົງໃຕ້ດິນ ແລະ ຕິດຕັ້ງຄອນສາຍໃໝ່. ສຳລັບໄລຍະທີ 3 ແມ່ນໄດ້ເນັ້ນໃສ່ຕົວເມືອງຫຼັກຂອງແຕ່ລະແຂວງ ແລະ ການເຊື່ອມຕໍ່ບັນດາແຂວງຫາແຂວງເປັນຫຼັກ. ຄວາມຮ່ວມມືຄັ້ງນີ້ຖືເປັນຄວາມຕັ້ງໃຈຂອງໄຟຟ້າລາວ ແລະ ພັນທະມິດເອກະຊົນ ໃນການພັດທະນາໂຄງສ້າງພື້ນຖານຢ່າງຍືນຍົງ ເພື່ອເພີ່ມຄວາມປອດໄພ ແລະ ສ້າງທັດສະນີຍະພາບໃຫ້ເປັນລະບຽບໃຫ້ແກ່ບັນດາເມືອງຂອງປະເທດໃນອະນາຄົດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.